ຕາມໄດ້ສ່ວນໄດ້ເດີທຸກຄົນເດີ ແຕ່ວ່າທຸກຄົນຕ້ອງວິເຄາະໄປນຳກັນເນາະ ໃຫ້ໝັ້ນໃຈໃນຕົນເອງເນາະ. ເຮົາວິເຄາະຕົງ ເຮົາກໍຈະອອກອໍເດີຕາມເດີທຸກຄົນເດີ. ມາ ເອົາມາເບິ່ງນຳກັນເລີຍເນາະ. ກາບບິດຄອຍເປັນຂາລົງງາມ ແຕ່ວ່າລົງມາແຮງຈັ່ງຊີ້ ມີໂອກາດທີ່ຈະຂຶ້ນໄປແຮງໄດ້ເນາະ. ດຽວເຮົາມາທຳການຈັບຈຸດເນາະ ເຂົ້າອໍເດີ. ໂອ້ ຖືວ່າລົງມາແຮງເລີຍໄດ໋ເນາະ ລົງມາວູບໜຶ່ງເລີຍເນາະ ລົງມາຫຼາຍເຕີບ. ໂອເຄ ວ່າເລື່ອງຄຣິບໂຕເນາະ ມັນກະມາພ້ອມກັບຄວາມຜັນຜວນເນາະ. ມັນກະຂຶ້ນແຮງລົງແຮງເປັນເລື່ອງທຳມະດາທຸກຄົນເນາະ. ຄືເຮົາມາລົງທຶນຄຣິບໂຕ ເຮົາກະຕ້ອງຄຳນຶງເຖິງຄວາມຜັນຜວນ ແລະ ຄວາມສ່ຽງທີ່ເຮົາຍອມຮັບໄດ້ເນາະ. ເຮົາຍອມຮັບຄວາມສ່ຽງໄດ້ເທົ່າໃດເນາະ ຈຳນວນເງິນທີ່ເຮົາເອົາມາລົງທຶນເນາະ ເອົາມາເທຣດເນາະ. ໂອເຄ ມາ ສຳລັບຮອບນີ້ທຸກຄົນເນາະ ຂ້ອຍເອົາງົບມາ 497 ຫຼຽນເນາະ ຈຸດ 25 ເນາະ ຫຼືວ່າເກືອບໆ 500 ຫຼຽນເນາະ. ແຕ່ວ່າຈະມາເທຣດເກັບກຳໄລ 10 ຫາ 20 ເປີເຊັນຄືເກົ່າເນາະ. 10 ເປີເຊັນກໍປະມານ 50 ຊະເນາະ 20 ເປີເຊັນກໍປະມານ 100 ເນາະ. ໂອເຄ ຕາມທີ່ເບິ່ງແທ່ງທຽນເດີທຸກຄົນເດີເນາະ. ຕາມທີ່ເບິ່ງແທ່ງທຽນມານີ້ຄັກຢູ່ເນາະ ແລ້ວກະເບິ່ງຕາມອິນດິເຄເຕີໂຕນີ້ເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ ມາ ວິທີການເດີນເງິນເນາະ ຂ້ອຍຈະໄປອໍເດີລະ 20 ຫຼຽນເດີ. ຕົ້ນທຶນເກືອບໆ 500 ນີ້ ຈະໄປອໍເດີລະ 20 ຫຼຽນ 20 40 80 160 ເນາະ ແລ້ວກໍໄມ້ທີຫ້າ ໄມ້ສຸດທ້າຍເນາະ ປະມານ 200 300 ປະມານນີ້ເນາະ. ຖ້າວ່າເຮົາບໍ່ພາດເກີນຫ້າໄມ້ຕິດເນາະ ຈັ່ງໃດເຮົາກໍມີກຳໄລແນ່ນອນທຸກຄົນເນາະ. ຖ້າວ່າເຮົາຄິດວ່າ ເຮົາຊິພາດຫ້າໄມ້ເນາະ ເຮົາກໍໄປໄມ້ນ້ອຍໆກ່ອນທຳອິດເນາະ ໄປ 1 ຫຼຽນ 2 ຫຼຽນ 4 ຫຼຽນ 8 ເນາະ 16 32 74 ຄູນຂຶ້ນໄປແບບນີ້ ແບບນີ້ເນາະ. ແຕ່ວ່າກຳໄລເນາະ ມັນອາດຈະໄດ້ຊ້າເນາະ ເພາະວ່າງົບເຮົານ້ອຍເດ້. ຖ້າເຮົາໄປໄມ້ລະໜ້ອຍເນາະ ເຮົາຕ້ອງຄ່ອຍໆປັ່ນ ຕ້ອງອາໄສໄລຍະເວລາເນາະ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ມາ ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້. ດຽວມາເບິ່ງແທ່ງທຽນນີ້ເນາະ. ໂອເຄ ຍັງເປັນແນວໂນ້ມຂາລົງ ເນັດວອລຸມຊີລົງມາ ມາເບິ່ງວ່າມີການຫຍໍ້ບໍ່. ໂອເຄ ທຸກຄົນເນາະ ອໍເດີນີ້ຂ້ອຍຈັດຕາມຊື້ໄປເດີ. ອໍເດີນີ້ເຂົ້າອໍເດີຊື້ໄປກ່ອນເນາະ. ມາ ເພາະວ່າເນັດວອລຸມຢູ່ຕ່ຳຫຼາຍເນາະ ອໍເດີນີ້ຢູ່ຕ່ຳຫຼາຍ ແຕ່ກໍສ່ຽງຢູ່ເນາະ ຢ່າມັນຈົ່ງໄສ້ໄວ້ຍາວຫັ້ນນະເນາະ. ມີໂອກາດທີ່ຈະລົງມາເກັບເອົາໄສ້ມັນໄດ້ ໂນ້ມຍັງເປັນຂາລົງ. ດຽວມາເບິ່ງນຳກັນເນາະ ວ່າມັນຈະລົງມາຕໍ່ບໍ່ ຫຼືວ່າຊິຂຶ້ນໄປພັກໂຕຂຽວ. ສຳລັບແທ່ງທຽນນີ້ເນາະ ຍັງບໍ່ກາຣັນຕີເນາະ ຍັງບໍ່ກາຣັນຕີເທື່ອ. ຈອບຕະຫຼາດໄປກ່ອນເນາະ. ຈັ່ງໃດລູກ ຂຶ້ນໄດ້ບໍ່ອໍເດີນີ້? ໂອ້ ບໍ່ໄດ້ເດີທຸກຄົນເດີ. ສະແດງວ່າຍັງລົງມາຕໍ່ເນາະ. ໂອເຄ ເປັນໄປຕາມແນວໂນ້ມເນາະ ເປັນໄປຕາມເທຣນ ຍັງເປັນຂາລົງຢູ່ທຸກຄົນເນາະ ແລະ ສອງເສັ້ນໂຕນີ້ກໍຍັງໃກ້ກັນເນາະ ຍັງຂະໜານກັນ ແບບນີ້ນີ້ອັນຕະລາຍເນາະ ໃນການທີ່ຈະເຂົ້າອໍເດີຊື້ເນາະ ຈົນກວ່າເສັ້ນມັນຈະຫ່າງອອກຈາກກັນ. ມາ ປັບເງິນ ອໍເດີນີ້ 40 ຫຼຽນ. ໂອເຄ ທຸກຄົນເນາະ ອໍເດີນີ້ຊື້ອີກບາດໜຶ່ງ ຕາມຊື້ອີກໄມ້ກ່ອນເດີເນາະ. ຕອນນີ້ກໍຍັງຈັບຈຸດຕະຫຼາດເທື່ອເນາະ ຍັງກ້ຳກຶ່ງຢູ່ເນາະ. ມາເບິ່ງນຳກັນທຸກຄົນເນາະ ເພາະວ່າມັນກໍລົງມາແດງຮອດສີ່ໄມ້ແລ້ວເນາະ ມີໂອກາດທີ່ຈະພັກໂຕຂຽວໃຫ້ເຮົາໄດ້ໃນແທ່ງນີ້ເນາະ ມີໂອກາດທີ່ຈະພັກໂຕກ່ອນເນາະ ກ່ອນທີ່ວ່າມັນຈະລົງຕໍ່ເນາະ. ໂອເຄ ງາມໆ ງາມໆ ອໍເດີນີ້. ໂອເຄ ຖືວ່າບໍ່ມີບັນຫາ ອໍເດີນີ້. ໂອເຄ ຈັດໄປທຸກຄົນເນາະ. ມາ ໃນການທີ່ເຮົາຈັບຈຸດໃນການເຂົ້າອໍເດີເນາະ ຖ້າວ່າເຮົາຊິຊື້ນີ້ ເຮົາຕ້ອງສັງເກດເບິ່ງເນາະ ຍ້ອນຫຼັງວ່າມັນລົງມາຫຼາຍສ່ຳໃດແລ້ວເນາະ. ຖ້າວ່າມັນລົງມາຫຼາຍແລ້ວເນາະ ໂອເຄ ມີໂອກາດທີ່ຈະຖືກແຮງຊື້ເນາະ ເຂົ້າມາແຊກເນາະ. ເຮົາຕາມຊື້ໄດ້ເນາະ. ໂອເຄ ປັບເງິນໄປຕໍ່. ອໍເດີນີ້ຊິຕາມຂາຍກ່ອນບາດໜຶ່ງເດີທຸກຄົນເດີ. ຖ້າມັນເປັນສອງຂຽວນີ້ ເຮົາຈະຕາມຂາຍອີກກ່ອນເນາະ. ແຕ່ກໍຈົ່ງໃຊ້ໄວ້ເນາະ. ມາ ອໍເດີນີ້ກໍມາເບິ່ງນຳກັນທຸກຄົນເນາະ ເພາະວ່າເສັ້ນໂຕນີ້ນີ້ມັນເລີ່ມໂກ່ງແລ້ວເນາະ. ສັງເກດເບິ່ງເສັ້ນສີສົ້ມໂຕນີ້ເດີເນາະ ອິນດິເຄເຕີໂຕນີ້. ຖ້າເສັ້ນມັນຕັດຂຶ້ນລະ ໂອເຄ ເຮົາຈະຕາ າມຊື້ເນາະ ແຕ່ວ່າໂຕນີ້ມັນກໍຍັງເປັນສອງແທ່ງທຽນຂຽວເນາະ ມີໂອກາດລົງມາຕໍ່ແດງໄດ້ເນາະ ກໍເລີຍຕັດສິນໃຈເຂົ້າອໍເດີຂາຍ. ໂອເຄ ມາ ສອງໄມ້ຕິດລະ ໄປກັນຕໍ່. ປັບເງິນເນາະ ເດີນເງິນໃຫ້ເປັນລະບຽບເດີ ຖ້າວ່າໄດ້ຕາມເປົ້າເຮົາຈະພັກເລີຍເນາະ ເຮົາຕ້ອງມີວິໄນເນາະ ວິໄນສຳຄັນທີ່ສຸດເນາະ ເຮັດຕາມແຜນໄວ້ກ່ອນ. ເອົາ ອໍເດີນີ້ ຖ້າວ່າມັນເປັນແດງເດ້ ຂ້ອຍຈະຊື້ເດີທຸກຄົນ. ໂອເຄ ຊື້ມາ ຊື້ເດີ ອໍເດີນີ້ນີ້ ຖ້າເປັນໄປໄດ້ນີ້ ຜ່ານກ່ອນເນາະ ຜ່ານກ່ອນ ເພາະວ່າມັນຂຶ້ນຂຽວເນາະ. ໂອ້ ໂອ້ ບໍ່ໜ້າເລີຍເນາະ ອໍເດີນີ້ ແຕ່ວ່າແບບມັນກ້ຳກຶ່ງເນາະທຸກຄົນເນາະ ກ້ຳກຶ່ງເນາະ. ໂອ້ ເສຍດາຍ. ໂອເຄ ບໍ່ເປັນຫຍັງເນາະ ເພາະວ່າສວນເນັດວອລຸມໄປອີກເນາະ. ໂອ້ຍ ຄິດວ່າແຮງຊື້ຊິເຂົ້າມາເນາະ ແຕ່ວ່າຍັງເດີທຸກຄົນເດີເນາະ. ໂອ້ຍ ເສຍດາຍ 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 ອໍເດີນີ້ ແທ່ງທຽນມັນນ້ອຍໂພດເນາະ ມັນເປັນແທ່ງທຽນໂດຈີເນາະ. ເສັ້ນໂຕນີ້ຍັງບໍ່ຕັດເທື່ອເດີທຸກຄົນເດີ ເຫັນບໍ່? ຖ້າວ່າເສັ້ນມັນຍັງບໍ່ຕັດນີ້ ສະແດງວ່າຍັງບໍ່ກັບໂຕເນາະ. ປະ ບິດຄອຍຄືລົງມາແຮງແທ້ວະ. ໂອ້ ຊູມເບິ່ງໄກໆນີ້ ບິດຄອຍລົງເດີມື້ນີ້ເດີ. ໂອເຄ ປັບເງິນເນາະ ຄູນເງິນໄປຕໍ່. ອໍເດີນີ້ເດີທຸກຄົນເດີ ມາ ຖ້າວ່າມັນລົງມາແດງຍາວຈັ່ງຊີ້ ເຮົາຈະຊື້ໄປກ່ອນບາດໜຶ່ງ ຊື້ກ່ອນບາດໜຶ່ງເນາະ ເພາະວ່າເນັດວອລຸມກໍລົງມາຕ່ຳເນາະ ເນັດວອລຸມກໍລົງມາຕ່ຳເນາະ. ຖ້າວ່າມັນເປັນແທ່ງທຽນນ້ອຍໆ ແລ້ວລົງມາແດງຍາວນີ້ ມັນຈະພັກໂຕກ່ອນເນາະ ມັນຈະພັກໂຕກ່ອນ. ກໍລະນີທີ່ມັນຈະເປັນແດງຫຼາຍໄມ້ເດີທຸກຄົນເດີເນາະ ແທ່ງທຽນມັນຕ້ອງກໍ່ໂຕລົງມາເນາະ ແລ້ວກໍເປັນແທ່ງທຽນທີ່ມີແຮງຂາຍຫຼາຍເນາະ. ໂອ້ ສະແດງວ່າແຮງຂາຍຫຼາຍອີ່ຫຼີເດ້ເນາະແທ່ງນີ້. ໂອ້ ໂອ້ ລົງມາແຮງແທ້ທຸກຄົນ. ປາໂທ້ ໂທ້ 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 ບໍ່ໜ້າສວນເທຣນເລີຍ. ໂອ້ ເສຍດາຍເນາະ. ໂອ້ ແຮງຂາຍຍັງລົງມາຫຼາຍ. ໂອເຄ ມາ ພາດໄປສອງອໍເດີເດີທຸກຄົນເດີ. ມາ ດຽວເຮົາຈັບຈຸດດີໆເນາະ ເພາະວ່າຕາມທີ່ເບິ່ງເນາະ ໂອ້ໂຫ ບິດຄອຍມັນກໍບໍ່ໜ້າຈະລົງມາຫຼາຍຂະໜາດນີ້ເນາະ ແຕ່ວ່າສ່ວນນີ້ກໍເປັນໄປໄດ້ເນາະ. ເດີນເງິນໃຫ້ເປັນລະບຽບເດີທຸກຄົນເດີ. ມາ ອໍເດີນີ້ຂາຍບາດໜຶ່ງ ມາບາດນີ້ມາ ຂາຍເດີທຸກຄົນເດີ. ຖ້າວ່າອໍເດີນີ້ຍັງບໍ່ວິນນີ້ ເຮົາຕ້ອງໄດ້ຈັບຈຸດເບິ່ງເນາະ ເພາະວ່າອໍເດີກ່ອນໜ້າຫັ້ນເດີທຸກຄົນເດີ ສອງອໍເດີທີ່ຂ້ອຍພາດນີ້ ຂ້ອຍຊື້ເດີ ເຫັນບໍ່? ຂ້ອຍເຂົ້າອໍເດີຊື້ໄປເນາະ ສອງໄມ້ ແຕ່ວ່າແນວໂນ້ມມັນຍັງເປັນຂາລົງເນາະ. ທີ່ຈິງແລ້ວຄິດວ່າເສັ້ນສີສົ້ມໂຕນີ້ເນາະ ມັນຈະຕັດຂຶ້ນ ແຕ່ສຸດທ້າຍມັນບໍ່ຕັດເດີທຸກຄົນເດີ ເຫັນບໍ່? ມັນກໍເລີຍຂະໜານກັນລົງມາຄືເກົ່າເນາະ ເຮັດໃຫ້ເປັນແນວໂນ້ມຂາລົງ. ແດງກ່ອນລູກ ອໍເດີນີ້ແດງ ຢ່າ ອຶບ ແດງໜ້ອຍກະແດງ. ໂອ້ຍ ທຸກຄົນເນາະ ຂຶ້ນຕອນທ້າຍ ໂອ້ຍ ເສຍດາຍ. ຕາມຊື້ໄປສອງໄມ້ ພາດໄປສາມໄມ້ເດີທຸກຄົນເດີ. ໂອເຄ ມາ ດຽວເຮົາລໍຈັງຫວະດີໆ. ໂອ້ຍ ຄິດວ່າຊິປິດແດງໃຫ້ໄດ້ ບໍ່ໄດ້ຕິ ຈັ່ງຊີ້ເນາະ ຫຍອກກັນແຮງແທ້ວະ. ຕ້ອງອາໄສໃນການເດີນເງິນທຸກຄົນເນາະ. ໂອ້ ເມື່ອກີ້ນີ້ຄິດວ່າຊິປິດແດງໄດ້. ເອົາ ອໍເດີນີ້ຜ່ານກ່ອນເດີທຸກຄົນເດີ. ມີໂອກາດທີ່ຈະໄຊເວໄດ້ແລ້ວເນາະ ຖ້າວ່າເສັ້ນໂຕນີ້ຫ່າງ ແຕ່ວ່າໂຕນີ້ກໍລົງມາຍັງບໍ່ຈັບເນາະ. ໄປ ດຽວມາເບິ່ງນຳກັນ. ເສຍດາຍເນາະ ຄິດວ່າມັນຊິລົງມາເປັນຄືແທ່ງນີ້ເນາະ ເຫັນບໍ່? ແດງຫຼາຍໆໄມ້ເນາະ ພັກໂຕຂຽວມັນຈະລົງແດງຕໍ່ເນາະ. ແດງຫຼາຍໆໄມ້ ພັກໂຕຂຽວມັນຈະລົງມາ ແຕ່ວ່າມັນຂຶ້ນໄປວິສຸດທ້າຍເນາະ ສຳລັບແທ່ງທຽນນີ້ເນາະ. ໂອເຄ ງາມໆເລີຍ ມາ ໂອເຄທຸກຄົນເນາະ ນີ້ແຫຼະເນາະ ການເດີນເງິນຂອງເຮົາເນາະ. ໄມ້ນີ້ເຮົາຕ້ອງໄດ້ປາຍຢູ່ທີ່ 160 ຫຼຽນເດີເນາະ. ເຮົາກໍບໍ່ໄດ້ປາຍອໍເດີໃຫຍ່ບາດດຽວເນາະ ສຳລັບໃນການອອກອໍເດີເນາະ ແຕ່ວ່າເຮົາອາໄສໃນການຄູນເງິນຂຶ້ນໄປເນາະ. ມັນນີແມເນດເມັນທຸກຄົນເນາະ. ໂອເຄ ການຈັດການ ໂອເຄ ບໍລິຫານທຶນຂອງເຮົາໃຫ້ມັນດີໆ. ດຽວເບິ່ງອີກກ່ອນເນາະ ອໍເດີນີ້ ຜ່ານກ່ອນເດີທຸກຄົນເດີ ແປັບໜຶ່ງ ເພາະວ່າຖ້າວ່າມັນເປັນແທ່ງທຽນແດງທີ່ໃນລັກສະນະແບບນີ້ເດີເນາະ ມັນມີໂອກາດທີ່ຈະສະຫຼັບ ແລ້ວກໍມີໂອກາດທີ່ຈະລົງມາຕໍ່ໄດ້ເນາະ. ແຕ່ຖ້າວ່າເຮົາເບິ່ງຕາມເນັດວອລຸມແລ້ວມີໂອກາດສະຫຼັບເນາະ ຖ້າເບິ່ງຕາມອິນດິເຄເຕີໂຕນີ້ລະ ມັນຍັງລົງມາໄດ້ເນາະ. ດຽວຂ້ອຍຈະລໍຖ້າອໍເດີທີ່ໝັ້ນໃຈເນາະ. ໂອ້ ພາດໄປສາມໄມ້ເລີຍເນາະ ສຳລັບຮອບນີ້. ນີ້ແຫຼະທຸກຄົນເນາະ ຖ້າວ່າເປັນໄປໄດ້ເນາະ ເຮົາຕາມຊື້ລົງມາຢ່າງດຽວນີ້ໜ້າຈະໂອເຄເນາະ ຕາມຊື້ລົງມາຢ່າງດຽວໜ້າຈະໂອເຄ. ເອີຍ ບໍ່ແມ່ນ ຕາມຂາຍຕິເນາະ. ໂອ້ ເວົ້າກໍຜິດທຸກຄົນເນາະ ຕາມຂາຍລົງມາເນາະ. ເລີ່ມລະເນາະ ເລີ່ມໄຊເວເນາະ. ມາທຸກຄົນເນາະ ປັບເງິນດີໆ ອໍເດີນີ້ເດີ. ຖ້າວ່າແທ່ງທຽນນີ້ເປັນຂຽວເນາະ ເປັນຂຽວຂຶ້ນມາປະມານນີ້ນີ້ ເຮົາຈະຂາຍເນາະ. ມາເບິ່ງນຳກັນວ່າຕອນທ້າຍ. ໂອເຄ ອໍເດີນີ້ຂາຍເດີ ຂາຍ. ມາ ອໍເດີຄູນເງິນ ອໍເດີທີສີ່ ທຸກຄົນເນາະ. ມາ ເຮົາຕາມສະເຕັບເລີຍເນາະ ຕາມສະເຕັບເລີຍ. ມາເບິ່ງນຳກັນເນາະ ໃນການຄູນເງິນຂອງເຮົາ ເພາະວ່າທີ່ຜ່ານມາເນາະ ມັນຂຶ້ນໄປສອງແທ່ງທຽນຂຽວ ມັນຈະລົງແດງເນາະ ສອງຂຽວລົງມາແດງຕະຫຼອດເນາະ. ຖ້າເປັນແນວໂນ້ມຂາລົງເນາະ ມັນຕ້ອງລົງມາຕໍ່ເນາະ. ລົງມາໄດ້ ອໍເດີນີ້ເຊື່ອໝັ້ນ ນີ້ ອໍເດີທຳມາຫາກິນ ດູເນາະ ອໍເດີນີ້ໝັ້ນໃຈສຸດ. ຈັດໄປ ໂອ້ຍ ວິນ ທຸກຄົນເນາະ ເຫັນບໍ່? ຖ້າວ່າແນວໂນ້ມຂາລົງເດີທຸກຄົນເດີ ທຸກຄົນຕ້ອງສັງເກດເບິ່ງດີໆເນາະ. ຖ້າວ່າແທ່ງທຽນມັນຢູ່ໃກ້ເສັ້ນໂຕນີ້ເນາະ ມັນຍັງຂະໜານກັນລົງມານີ້ ເຫັນບໍ່? ມັນຂຶ້ນມາສອງຂຽວຈະລົງແດງ ສອງຂຽວຈະລົງແດງ ສອງຂຽວລົງແດງ ມັນບໍ່ເຄີຍມາຮອດສາມເດີ. ຊູມເບິ່ງຍ້ອນຫຼັງກໍໄດ້ ຖ້າເປັນແນວໂນ້ມຂາລົງເນາະ. ໂອເຄ ອໍເດີນີ້ທຸກຄົນເນາະ ຂາຍອີກບາດໜຶ່ງມາ ຂາຍ ຂາຍ ຂາຍ. ລອງຕາມເນັດວອລຸ່ມເດີທຸກຄົນເດີເນາະ ລອງຕາມເນັດວອລຸ່ມສຳລັບອໍເດີນີ້ ເພາະວ່າມັນຊີ້ຂຶ້ນມາຊັດເຈນຫຼາຍເນາະ. ແຮງຊື້ນີ້ເຂົ້າມາຫຼາຍເນາະ ແຕ່ມີໂອກາດທີ່ຈະສະຫຼັບລົງມາໄດ້. ມາເນາະ ເຂົ້າອໍເດີໄປແລ້ວ ອໍເດີນີ້. ມາ ໄປກັນຕໍ່ເນາະ ມາເບິ່ງນຳກັນ ບໍ່ວ່າຊິຂຶ້ນສອງຂຽວນີ້ເນາະ. ເຊື່ອໝັ້ນ ເຊື່ອໝັ້ນ ອໍເດີນີ້ ເນັດວອລຸ່ມໄດ້ຜົນ. ສະຫຼັບລົງມາແດງໄດ້ແນ່ນອນ. ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ແດງ. ໂອ້ຍ ມັນເປັນຈັ່ງໃດກໍ ບໍ່ໄດ້ຕິ ຈັ່ງຊີ້ເນາະ. ຂ້ອຍລະບໍ່ມັກອີ່ຫຼີເນາະ ຖ້າວ່າເຂົ້າມາລະເຈີຊ່ວງທີ່ແບບ 1 ວິສຸດທ້າຍນີ້ທຸກຄົນເນາະ 1 ວິສຸດທ້າຍລະຫາຍແວັບນີ້ ບໍ່ເອົາເນາະ ແບບນີ້ບໍ່ມັກ. ທຸກຄົນເນາະ ເຮົາບໍ່ຈຳເປັນຕ້ອງອອກທຸກໄມ້ເນາະ ເຮົາຈະລໍ. ໂອເຄ ໄມ້ໃດທີ່ຄອນເຟີມເນາະ ໄມ້ໃດທີ່ແມ່ນຢຳ ເຮົາກໍອອກໄປເນາະ. ອໍເດີນີ້ຜ່ານກ່ອນເດີ ຜ່ານກ່ອນ. ໂອ້ຍ ເນັດວອລຸ່ມບໍ່ໄດ້ເນາະ ຂຶ້ນໄປຕໍ່ທ້າຍເນາະ ແຮງຊື້. ໂອເຄ ມາ ບໍ່ເປັນຫຍັງ ລໍຖ້າອີກຈັກໜ້ອຍທຸກຄົນເນາະ ໃຫ້ແທ່ງນີ້ເປັນແດງລົງມາແລ້ວເນາະ. ຫຼັງຈາກນັ້ນມັນເປັນແດງອີກໄມ້ເນາະ ມັນຈະບົ່ງບອກລະຈຸດກັບໂຕເນາະ. ຕອນນີ້ຍັງບໍ່ກັບເທື່ອ ຍັງເປັນແນວໂນ້ມຂາລົງເນາະ ຕາມຂາຍລົງມາກໍດີ. ໂອເຄ ປັບເງິນໄປ ໄປກັນຕໍ່ເນາະ. ໂອເຄ ມາ ທຸກຄົນເນາະ ມາເບິ່ງແທ່ງທຽນນີ້ເດີ ໃຫ້ມາລໍຖ້າເບິ່ງແທ່ງທຽນ ລໍຖ້າໂຕນີ້ເນາະ. ຖ້າມັນລົງມາສາມແດງຄືທີ່ເວົ້າເດີ ເຮົາຈະຊື້ເນາະ. ຖ້າມັນລົງມາສາມແດງ ເຮົາຈະຊື້ເລີຍ. ຈັ່ງໃດລູກ ລົງມາບໍ່? ລົງມາບໍ່? ໂອ້ ບໍ່ລົງ. ໂອເຄ ຊື້ເດີ. ອໍເດີນີ້ງັບຂຶ້ນໄປແລ້ວເນາະ ລົງມາຕາມທີ່ວິເຄາະໄວ້. ມາ ບາດນີ້ ມັນຊິເປັນໄປໄດ້ບໍ່? ສັງເກດເບິ່ງເສັ້ນສີສົ້ມໂຕນີ້ເລີ່ມກົງແລ້ວເດີທຸກຄົນເດີ. ໂອ້ຍ ບໍ່ໄດ້ຕິ. ອ້າວ ຈັ່ງໃດບາດນີ້ຄືລົງມາແດງຮອດຫຼາຍໄມ້ແທ້. ເອົາ ຈຸດນີ້ທຸກຄົນເນາະ. ໂອ້ ແຮງຂາຍ. ຈັ່ງໃດລູກ ຂຶ້ນມາ. ໂອ້ຍ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໄດ້ບໍ່? ໄດ້ບໍ່? ອຶບ ອຶບ. ໂອ້ ທຸກຄົນເນາະ ມັນບໍ່ເປັນໄປຕາມແຜນເວີຍມື້ນີ້. ໂອ້ ພໍກະເທີນເວີຍ ມັນແບບເລັກໆນ້ອຍໆເນາະ. ໂອ້ຍ ເສຍດາຍ. ຢາກຍາກເວີຍເນາະທຸກຄົນເນາະ ຊ່ວງນີ້ຢາກຍາກເນາະ ໃຊ້ຄຳວ່າຢາກຍາກໜ້ອຍໜຶ່ງເນາະ. ໂອເຄ ມາ ຄູນເງິນ ອໍເດີນີ້ ອໍເດີທີສາມທຸກຄົນເນາະ. ມາ ຂ້ອຍຈະຕາມຊື້ເລີຍບາດນີ້. ເອົ້າ ຊື້ເລີຍ ຊື້ເລີຍ ອໍເດີນີ້ຈັດຊື້ເລີຍ ແຮງຊື້ເຂົ້າມາລະ. ມາ ງາມລູກງາມ. ທຸກຄົນເນາະ ອໍເດີນີ້ລົງມາປິດແດງນີ້ ເຮົາປິດມີດຕິ້ງ ເວົ້າສັ້ນໆ ສ່ຳນັ້ນລະ. ຖ້າວ່າລົງມາແດງໄດ້ ເຮົາປິດມີດຕິ້ງເລີຍ. ເອີ ຂຶ້ນມາງາມລະ. ມາ ອັດວິດີໂອລົງສະຕໍຣີກັນຈັກບາດ. ມາລຸ້ນມານຳກັນທຸກຄົນເນາະ ອໍເດີນີ້ຈັ່ງໃດລູກຂຽວງາມໆ ໂອເຄ. ໂອ້ ອາໄສໃນການຄູນເງິນທຸກຄົນເນາະ ພາດສອງ ວິນໄມ້ທີສາມ ອໍເດີນີ້ ປາດໂທ້ໆ. ໂອເຄທຸກຄົນເນາະ ສັງເກດເບິ່ງເດີ ມັນເລີ່ມມີຈຸດຕັດແລ້ວເດີ. ເສັ້ນສີສົ້ມຕົວນີ້ຈຸດຕັດແລ້ວເນາະ ຖ້າວ່າແທ່ງທີ່ລົງມາແດງເນາະ ເຮົາຈະທຳການຊື້ໄປອີກເນາະ. ມາ ເບິ່ງກຳໄລມື້ນີ້ 202 ຫຼຽນ ອີກໄມ້ໜຶ່ງເດີທຸກຄົນເດີເນາະ. ມາ ຂໍອີກໄມ້ໜຶ່ງ ຖ້າວິນອີກໄມ້ເຮົາຈະພັກເດີ. ໂອເຄ ເອົາ ຊື້ເດີ ອໍເດີນີ້ຊື້ເດີທຸກຄົນເດີ. ເອົາ ຢ່າຟ້າວຂຶ້ນຂຽວລູກ ຢ່າຟ້າວຂຶ້ນຂຽວ. ມາທຸກຄົນເນາະ ມາລຸ້ນມານຳກັນເນາະ ເພາະວ່າມັນເລີ່ມກັບໂຕແລ້ວເນາະ ຈຸດນີ້ເລີຍເນາະ ຈຸດເຂົ້າອໍເດີຊື້ຂອງເຮົາ. ແຕ່ເສຍດາຍແຕ່ວ່າມັນຂຶ້ນຂຽວກ່ອນເນາະ. ມາ ມາລຸ້ນມານຳກັນ ອໍເດີນີ້ ວ່າມັນຈະປິດຂຽວງາມໃຫ້ເຮົາໄດ້ບໍ່. ເຮີ້ຍໆໆໆ ນິ່ງໄວ້ກ່ອນລູກພໍ່ ນິ່ງໄວ້ກ່ອນ. ໂອເຄ ໂອເຄ ຄອນເຟີມ ຄອນເຟີມ ລຽບຮ້ອຍທຸກຄົນເນາະ. ຈັດໄປ ຈັດໄປ ສຳລັບຮອບນີ້ ກຳໄລມາຫຼາຍເຕີບເດ້ທຸກຄົນເນາະ. ກຳໄລມາເທົ່າໃດ 70 ປາຍເນາະ ເກືອບໆ 80 ເນາະ. ປະມານນັ້ນແຫຼະເນາະ ປະມານ 80. ໂອ້ໂຫ ມາທຸກຄົນເນາະ ຖ້າເປັນໄປໄດ້ເນາະ ເຮົາຈະລໍຖ້າເຂົ້າຊື້ໃນຈຸດນີ້ເນາະ ຈຸດທີ່ຄອນເຟີມໄດ້ດີເລີຍເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຂ້ອຍກະບວກມາ ດຽວລົບເບິ່ງກ່ອນເນາະ ວ່າໄດ້ກຳໄລເທົ່າໃດ 581 ເນາະ ລົບໃຫ້ 497 84 ຫຼຽນເດີທຸກຄົນເນາະ 84 ຫຼຽນ ຖືວ່າກຳໄລມາເນາະ ກຳໄລມາຕາມເປົ້າເລີຍ. ທີ່ຈິງແລ້ວ ໂອ້ໂຫ ເຫັນບໍ່ ພາດໄປສາມເນາະ ພາດໄປສາມອໍເດີເລີຍ. ແບບວ່າມັນຈະເສຍແບບ 1 ວິໜ້ອຍດຽວເນາະ ໜ້ອຍດຽວ ແບບໜ້ອຍດຽວເນາະ. ໂອ້ ປ່ຽນແປງຊ່ວງນັ້ນແບບ ໂອ້ ນິດດຽວ ນິດດຽວຫັ້ນນະ ທີ່ເຮັດໃຫ້ເຮົາເສຍເນາະ. ເປັນແທ່ງທຽນນ້ອຍໆ ແບບ 1 ວິລະປຶບ ລະ ໂອ້ ເສຍດາຍເນາະ. ນີ້ແຫຼະ ຖ້າວ່າຖືກຊ່ວງນີ້ນີ້ ກະຕື່ນເຕັ້ນໜ້ອຍໜຶ່ງທຸກຄົນເນາະ ຕື່ນເຕັ້ນໜ້ອຍໜຶ່ງ. ແຕ່ຄືເຮົາໄດ້ເວົ້າວາງແຜນໄວ້ຊ່ວງແລກໆເນາະ ວ່າການບໍລິຫານທຶນຂອງເຮົານີ້ເນາະ ໃຫ້ໄດ້ປະມານສີ່ໄມ້ຫ້າໄມ້ເນາະ. ຖ້າເຮົາບໍ່ພາດເກີນງົບ ເຮົາຊິເທຣດຈາກເທັກນິກໃດເນາະ ວິເຄາະຈາກຕົວໃດກໍຢ່າມັນເນາະ ຂໍພຽງແຕ່ມັນບໍ່ພາດເກີນຫ້າໄມ້ຕິດເນາະ. ຕົ້ນທຶນເຮົາຫ້າໄມ້ຕິດເດ້ ຖ້າວ່າພາດເກີນຫ້າໄມ້ຕິດລະ ຫ້ວຍ ສະແດງວ່າເຮົາຕ້ອງໄປໄມ້ລະ 1 ຫຼຽນເນາະ 1 2 4 8 16 ເນາະ 32 ເນາະ ກໍຂຶ້ນໄປແບບນີ້ໄດ໋. ຖ້າວ່າເຮົາວິເຄາະລະແບບພາດຫຼາຍໄມ້ຫັ້ນນະ ຖ້າວ່າໃຜທີ່ເທຣດລະວິນລົວໆນີ້ ບໍ່ຍາກເນາະ ອອລອິນຢ່າງດຽວເລີຍ ຄັນວ່າວິນລົວໆນີ້ເນາະ. ໂອ້ ທຸກຄົນເນາະ ອໍເດີນີ້ ແທ່ງທຽນທີ່ແບບໂຄດໝັ້ນໃຈເລີຍກໍວ່າໄດ້ເນາະ. ເຫັນບໍ່ ຈຸດນີ້ເດີທຸກຄົນເດີ ຖ້າວ່າມັນເປັນຂຽວເນາະ ຂຽວມາຫຼາຍໄມ້ເນາະ ຂຽວ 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 ແລະມັນເປັນແດງສອງຈັ່ງຊີ້ເດີເນາະ ເປັນໃນລັກສະນະຈຸດນີ້ເລີຍເນາະ. ເສັ້ນຕົວນີ້ມັນໃກ້ໆກັນເນາະ ມັນຂະໜານກັນເດ້ ອໍເດີນີ້ຄອນເຟີມວ່າຈັ່ງໃດມັນກໍເປັນຂຽວເນາະ. ແລະຖ້າວ່າມັນເປັນແດງລົງມາອີກນີ້ ມີໂອກາດຂຶ້ນຂຽວອີກໄປໄດ້ເນາະ. ໃຜທີ່ຈະເຂົ້າອໍເດີໃນຊ່ວງນີ້ໃຫ້ແນະນຳຊື້ເດີທຸກຄົນເດີເນາະ ມີໂອກາດທີ່ຈະເປັນຂຽວຫຼາຍກວ່າແດງເນາະ. ເບິ່ງຕາມແນວໂນ້ມໄດ໋ເນາະ ຕາມທີ່ຂ້ອຍວິເຄາະແນວໂນ້ມເນາະ ບໍ່ໄດ້ໝາຍຄວາມວ່າຂ້ອຍຈະຄອນເຟີມວ່າມັນຊິ 100% ເນາະ. ມີໂອກາດເປັນໄປໄດ້ຊື່ໆເນາະ ເພາະວ່າເສັ້ນຕົວນີ້ຕັດຂຶ້ນແລ້ວ. ຫ້ວຍ ລົງມາເສີຍນີ້ກໍຍອມເດ້ເນາະ. ໂອເຄ ທຸກຄົນ ສຳລັບຮອບນີ້ເປັນຈັ່ງໃດ ມີກຳໄລບໍ່ ຫຼືວ່າໃຜເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາກະເປັນການດີເນາະ. ແຕ່ຫຼັກໆໃຫ້ເດີນເງິນໃຫ້ເປັນເນາະທຸກຄົນເນາະ ບໍລິຫານທຶນໃຫ້ໄດ້ເນາະ. ນີ້ເປັນສິ່ງສຳຄັນເດີ. ໂອເຄ ຕາມເປົ້າແລ້ວຈ້ະ 1 ຫຼຽນເນາະ ເປັນຫ້າຫົກຫຼຽນວ່າຊັ້ນ. ໂອ້ໂຫ ສຸດຍອດເນາະ 1 ຫຼຽນໄປຫ້າຫົກຫຼຽນເລີຍເນາະ ກຳໄລຫຼາຍເນາະ. ນັກເທຣດເມືອງລາວນີ້ ໂອ້ ໃສ່ທຸງລາວອີກເນາະ ບໍ່ທຳມະດາ. ຮູບນີ້ໃສ່ທຸງລາວອີກ ໂອ້ ໂອເຄທຸກຄົນເນາະ ເຮົາກະໄດ້ກຳໄລຕາມເປົ້າແລ້ວເນາະ. ວິໄນເປັນສິ່ງສຳຄັນເນາະ ການເດີນເງິນກໍເປັນສິ່ງສຳຄັນ. ທີ່ຈິງແລ້ວໃຫ້ເບິ່ງພາບກວ້າງໄປນຳເດີທຸກຄົນເດີ. ເຮົາເທຣດທາມເຟຣມສັ້ນຢູ່ເນາະ ແຕ່ເຮົາກໍຕ້ອງເບິ່ງ ຊູມເບິ່ງເນາະ ພາບກວ້າງໆ ເບິ່ງແນວໂນ້ມເນາະ ເບິ່ງແນວໂນ້ມ ເບິ່ງເທຣນໃຫ້ມັນເປັນ. ຖ້າເທຣນຂາຂຶ້ນຈັ່ງຊີ້ນີ້ ເຮົາໄປຕາມຂາຍນີ້ ຫ້ວຍ ຄືວ່າຫັ້ນແຫຼະເນາະ ມີແຕ່ພາດກັບພາດຫັ້ນແຫຼະເນາະ. ສັງເກດເບິ່ງດີໆແມ່ເນາະ ເຮົານັບເບິ່ງແທ່ງທຽນ ມັນຈະເປັນຂຽວຫຼາຍກວ່າແດງຢູ່ແລ້ວເນາະ ເຫັນບໍ່? ຈຸດນີ້ທີ່ມັນຕັດຂຶ້ນເນາະ ເຫັນບໍ່? ອໍເດີນີ້ກະເປັນຂຽວອີກ ອໍເດີນີ້ກະຂຽວ ອໍເດີນີ້ກະຂຽວເນາະ ອໍເດີນີ້ກະຂຽວ ຂຽວມາສາມໄມ້ຕິດແລ້ວເນາະ ມັນພັກໂຕແດງແຕ່ແທ່ງນີ້ເນາະ ໂຕນີ້ກະຂຽວເນາະ ໂຕນີ້ກະຂຽວ ເຫັນບໍ່? ຖ້າວ່າແທ່ງນີ້ພັກໂຕແດງອີກ ມີໂອກາດຂຶ້ນໄປຕໍ່ໄດ້ ຖ້າວ່າເສັ້ນໂຕນີ້ມັນຍັງຂະໜານກັນເດີທຸກຄົນເດີ ຖ້າມັນຂະໜານແບບນີ້ນີ້ ຢ່າຟ້າວຕາມຂາຍເດີເນາະ ໃຫ້ເຮົາຕາມຊື້ໄປກ່ອນ ຖ້າເສັ້ນມັນຫ່າງອອກຈາກກັນຈັ່ງຊີ້ນີ້ ໂອເຄເນາະ ມີໂອກາດເນາະ ຄືແທ່ງນີ້ມັນລົງມາຍາວເກີນນີ້ ໂອເຄ ມັນມີໂອກາດຂຶ້ນຂຽວໄດ້ ແຕ່ໂຕນີ້ນີ້ມັນກຳລັງກໍ່ໂຕເນາະ ອັນຕະລາຍເນາະ ຖ້າວ່າເຮົາຊິຂາຍເນາະ ຖ້າວ່າງົບນ້ອຍນີ້ຕາມເທຣນເນາະ ເດີນສະເໝີຕາມເທຣນໄປກ່ອນເນາະ. ໂອເຄ ທຸກຄົນເນາະ ກະທຸກຢ່າງເນາະ ມັນຢູ່ບົນພື້ນຖານການວິເຄາະຕາມປະສົບການຂອງເຮົາ ຕາມຄວາມຮູ້ທີ່ເຮົາໄດ້ສະສົມມາເນາະ ມັນບໍ່ມີຫຍັງວ່າ 100% ເນາະ ຖ້າงั้ນຕ້ອງເຮັດແບບໃດໃຫ້ມັນດີທີ່ສຸດເນາະ ໃນການຫຼຸດຜ່ອນຄວາມສ່ຽງ ເອົາກຳໄລໃຫ້ມັນໄດ້ ຕະຫຼາດຊິເປັນຈັ່ງໃດກໍຢ່າມັນ ຂໍພຽງແຕ່ເຮົາມີກຳໄລເນາະ. ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ ຝາກຕິດຕາມແດ່ຫຼາຍໆຊ່ອງທາງເນາະ ຢູທູບ ຕິກຕັອກເນາະ ຫຼືວ່າເຟສບຸກ ຝາກຕິດຕາມ. ໂອເຄ ດຽວຈະເອົາຄວາມຮູ້ດີໆລົງໄປໃຫ້ເນາະ. ເອົາ ບາຍບາຍທຸກຄົນ ເຈີກັນໃໝ່ເດີ ໂມງຕໍ່ໄປເນາະ ໜ້າຈະເປັນມື້ຮືເນາະ ດຽວແຈ້ງລົງໄປວ່າຊິເປີດມີດຕິງເທຣດໂມງໃດເນາະ ເຂົ້າມາຮ່ວມສຶກສານຳກັນເນາະ ເດີນເງິນໃຫ້ເປັນເນາະ ຫ້າມອອລອິນ. ໂອເຄ.